ເມືອງຄົງເຊໂດນ ແຂວງສາລະວັນ ໄດ້ຈັດພິທີປະກາດຮັບຮອງເອົາທາດກະເດົາທຶກ ບ້ານນາໂຄກ ເປັນມໍລະດົກແຫ່ງຊາດລະດັບທ້ອງຖິ່ນຂຶ້ນທາງດ້ານວັດທະນະທຳ. ພິທີດັ່ງກ່າວຈັດຂຶ້ນທີ່ສະໂມສອນຂອງເມືອງ, ໂດຍໄດ້ຜ່ານປະຫວັດຄວາມເປັນມາໂດຍຫຍໍ້, ເຊິ່ງເປັນເລື່ອງລາວເລົ່າຂານກັນມາແຕ່ດົນນານຂອງຜູ້ເຖົ້າຜູ້ແກ່, ການເຄົາລົບເຊື່ອຖືຕາມຮີດຄອງປະເພນີທີ່ບັນພະບຸລຸດໄດ້ນຳພາປະຕິບັດສືບທອດກັນມາຢ່າງຕໍ່ເນື່ອງຈົນເຖິງປັດຈຸບັນ ແລະ ບາງເນື້ອໃນຂໍ້ມູນໄດ້ກ່າວວ່າ ຜູ້ທີ່ສ້າງທາດກະເດົາທຶກ ແລະ ທາດຫົງທອງບໍ່ແມ່ນຄົນດຽວກັນ, ເພາະຜູ້ທີ່ສ້າງທາດຫົງທອງເປັນຜູ້ຍິງທີ່ຊື່ວ່ານາງຫົງທອງ ໄດ້ເປັນຜູ້ນຳພາສ້າງທາດທັງສອງຂຶ້ນໃນໄລຍະດຽວກັນ ເພື່ອແຂ່ງຂັນກັນໃນລະຫວ່າງສະຕະວັດທີ 17 ແລະ ເອີ້ນວ່າທາດພູ ທາດແມ່. ທາດກະເດົາທຶກຫ່າງຈາກທາດຫົງທອງໄປທາງທິດຕາເວັນອອກປະມານ 111 ແມັດ, ເຊິ່ງຢູ່ໃນເຂດພື້ນທີ່ດຽວກັນ, ແຕ່ຕ່າງແຕ່ລັກສະນະສະຫຼຽງກັນພຽງເລັກນ້ອຍເທົ່ານັ້ນ, ສ້າງຂຶ້ນບົນພື້ນຖານພູມສັນຖານທີ່ສູງກວ່າທາດຫົງທອງເລັກນ້ອຍ. ທາດມີລັກສະນະເປັນຮູບສີ່ຫຼ່ຽມແຈສາກ, ຂະໜາດຂອງທາດ 5.2 ຄູນ 5.2 ແມັດ, ຄວາມສູງຂອງທາດປະມານ 4.4 ແມັດ. ວັດສະດຸທີ່ນຳມາສ້າງແມ່ນກໍ່ດ້ວຍດິນຈີ່ທີ່ເອົາມາຈາກໜອງໄຟໄໝ້. ທາດຫົງທອງ ແລະ ທາດກະເດົາທຶກ ຍັງຄົງຮັກສາເອກະລັກສະເພາະທີ່ມີຄວາມສົມບູນທາງດ້ານຮູບຊົງສິລະປະຢ່າງໂດດເດັ່ນ. ສຳລັບການກະກຽມຂຶ້ນທະບຽນທາດກະເດົາທຶກເປັນມໍລະດົກແຫ່ງຊາດລະດັບທ້ອງຖິ່ນ ໄດ້ມີການປະສານສົມທົບກັບຂະແໜງການທີ່ກ່ຽວຂ້ອງ, ເຄື່ອນໄຫວສຳຫຼວດ ແລະ ເກັບກຳຂໍ້ມູນ, ໄດ້ຂຶ້ນບັນຊີທາດກະເດົາທຶກທັງສອງທາດ ແລະ ພື້ນທີ່, ປັກຫຼັກໝາຍຂອບເຂດທີ່ດິນ, ເຊິ່ງມີເນື້ອທີ່ເຂດມໍລະດົກສະຖານທັງໝົດ 72,000 ຕາແມັດ, ພ້ອມທັງອອກໃບຕາດິນຖາວອນ ແລະ ກຳນົດອອກເປັນສອງເຂດຄື ເຂດອະນຸລັກ ກຳນົດເອົາໃຈກາງທີ່ຕັ້ງຂອງມໍລະດົກທີ່ຕ້ອງຮັກສາສະພາບເດີມໄວ້ໃນພື້ນທີ່ 27,000 ຕາແມັດ, ເຂດສອງແມ່ນເຂດພັດທະນາ ສາມາດດຳເນີນກິດຈະການຈຳນວນໜຶ່ງ, ປຸກສ້າງເພື່ອສົ່ງເສີມຄຸນຄ່າເຂດໜຶ່ງຂອງພື້ນທີ່ຮອງຮັບໃຫ້ແກ່ການພັດທະນາ. ຈາກນັ້ນ, ທ່ານ ສົມໃຈ ອຸ່ນຈິດ ຮອງເຈົ້າແຂວງສາລະວັນ ກໍໄດ້ມອບຂໍ້ຕົກລົງຂອງທ່ານເຈົ້າແຂວງສາລະວັນ ວ່າດ້ວຍການຮັບຮອງເອົາທາດກະເດົາທຶກເປັນມໍລະດົກແຫ່ງຊາດລະດັບທ້ອງຖິ່ນ, ພ້ອມທັງໄດ້ມີການຕັດແຖບຜ້າໂດຍທ່ານ ສົມໃຈ ອຸ່ນຈິດ ຮອງເຈົ້າແຂວງສາລະວັນ, ທ່ານ ສະໄໝ ໂພທິສານ ເຈົ້າເມືອງເມືອງຄົງເຊໂດນ ແລະ ທ່ານ ມາໄລວອນ ສີປະເສີດ ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ, ພ້ອມທັງມີການລັ່ນຄ້ອງເກົ້າບາດເພື່ອເປັນສິລິມົງຄຸນ ຮັບຮອງການປະກາດຢ່າງເປັນທາງການ.